ຕົ້ມ ຂີງ ເອົາຊິອົບ ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລະກະໃຜທີ່ເຂົ້າມາເບິ່ງມາຊົມຄລິບຂອງເຮົາ ກະບ່າວຍືງອວຍພອນໃຫ້ທຸກຄົນມີສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍເນາະ. ເອົາ ນ້ອງພອຍ ທັກທາຍສະບາຍດີລຸງປ້າ. ເອົາ ສະບາຍດີລຸງປ້າ. ມື້ນີ້ມາເຮັດຫຍັງ? ໄປເສຍຫຍ້າໄຮ່ ມາເສຍຫຍ້າໄຮ່ມື້ນີ້ນະ. ມື້ນີ້ມາເສຍຫຍ້າໄຮ່ ກໍຄືມື້ນີ້ນີ້ແມ່ນເຮົາພາລູກພາເມຍເຂົ້າມາເສຍຫຍ້າໄຮ່ຄືເກົ່າແຫຼະ. ເພາະວ່າຢູ່ບ້ານເຮົານີ້ອາຊີບຊາວໄຮ່ຊາວສວນ ກໍຕ້ອງໄດ້ເຂົ້າໄຮ່ເຂົ້າສວນຕະຫຼອດ. ເພາະວ່າມີບາງຄົນວ່າເປັນຫຍັງບ່າວຍືງນີ້ຄືມາໄຮ່ຕະຫຼອດ ວັນໆກໍຖ່າຍແຕ່ຢູ່ໄຮ່ຢູ່ສວນ. ເອົ້າ ບ່າວຍືງກໍເປັນອາຊີບຊາວໄຮ່ຊາວສວນ ແຕ່ລະມື້ແຕ່ລະວັນກໍຕ້ອງໄດ້ເຂົ້າໄຮ່ເຂົ້າສວນພີ່ນ້ອງເນາະ. ເຮົາກໍຕ້ອງໄດ້ມາເຮັດວຽກເຮັດງານ ຖ້າວ່າເຮົາບໍ່ເຮັດເຮົາບໍ່ທຳກໍບໍ່ມີເຂົ້າກິນພີ່ນ້ອງ. ເຮົາຕ້ອງໄດ້ເອົາຕົວລອດພີ່ນ້ອງເນາະ. ກໍຄືມື້ນີ້ເຮົາກໍຊິເອົາສາລີນຳ ສາລີມັນເຫຼືອງແລ້ວເນາະ ຊິເອົາສາລີນຳ ແລ້ວກໍເສຍຫຍ້າໄຮ່ນຳ. ອັນນີ້ນ້ອງພອຍກໍມາອີກ ຄັ້ງທີສອງອີກ ມານີ້ດົນແລ້ວບໍ່ໄດ້ມາ ມາແຕ່ຄລິບມື້ນັ້ນ ແລ້ວກໍມື້ນີ້ອີກເນາະ. ສ່ວນນ້ອງແພງນີ້ບໍ່ແມ່ນຈະເອົາມາ ມັນຍາກ ເຈຍກໍມັນໜັກອີກເນາະ ທາງມັນໄກເນາະ ກໍເລີຍເອົານ້ອງແພງນີ້ໄປຢູ່ບ້ານນຳປູ່ນຳຍ່າຢູ່ບ້ານແຫຼະ. ນ້ອງພອຍກໍແຄ່ແນ່ ບ່ອນມັນຍາກເຮົາກໍເຈຍ ບ່ອນມັນງ່າຍໃຫ້ລາວຍ່າງເອົາ. ໂອເຄ ບໍ່ຫຼາຍຫາງ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ກັກລົງອາດອກກະ ນ້ອງພອຍເອົາເສື້ອໃຫ້ແມ່ນຸ່ງ ກ່ອນຊິອອກໄປວຽກໄປງານ ຕຽມຊຸດອອກແຮງງານພີ່ນ້ອງ. ຕອນນີ້ເຮົາກະເລີ່ມອອກແລ້ວເນາະພີ່ນ້ອງເນາະ ເລີ່ມອອກມາເສຍຫຍ້າ. ແຕ່ວ່າກ່ອນເຮົາໄປເສຍຫຍ້າ ບ່າວຍືງກໍຊິໄປຢາມກັບດັກຄືເກົ່າ ບໍ່ຮູ້ວ່າມັນຊິມາຫຼືມານ. ໄປຢາມມື້ນັ້ນ ຊ່ວງນ້ອງພອຍມາກໍບໍ່ມານພີ່ນ້ອງເນາະ. ສາລີຂອງເຮົາເຫຼືອງເບິດລະ. ນີ້ແຫຼະກັບດັກບ່ອນເຮົາໃສ່. ນີ້ອີກຫຼັງໜຶ່ງ ເຮົາຫາໃສ່ແຖວຕົ້ນສາລີນີ້. ນີ້ອີກຫຼັງໜຶ່ງ ບໍ່ມານເນາະ ໄປຢາມສອງສາມເທື່ອແລ້ວບໍ່ມານເລີຍ. ນີ້ອີກຫຼັງໜຶ່ງ. ໂຕນີ້ບໍ່ມີສາລີເບິດ ແຕ່ມັນກິນ ນີ້ ມັນຂຶ້ນມາກິນໂຕນີ້ອີກ. ເຮົາຊິມາເສຍນີ້ແຫຼະ ທາງແຄມມານີ້ເນາະ. ເມື່ອກີ້ນີ້ວ່າຊິໄປເສຍພຸ້ນ ທາງພຸ້ນເນາະ ແຕ່ວ່າເມຍວ່ານ້ອງພອຍນີ້ຢູ່ຖຽງ ເຮົາກໍເສຍຫຍ້າໃກ້ຖຽງນີ້ ເປັນຖຽງຂອງເຮົາ ເຮົາກໍເສຍຫຍ້າຢູ່ນີ້ແຫຼະ. ຕອນນີ້ເຮົາກະຊິພັກທ່ຽງ. ພຸ້ນ ແຕ່ຕົ້ນສາລີພຸ້ນ ເຮົາເສຍເມື່ອກີ້ເນາະ ແລ້ວກະເສຍມາຮອດນີ້ແຫຼະ. ພໍດີທ່ຽງ ເຮົາກະຊິພັກ ສ່ວນເມຍກະຍັງເສຍຕໍ່. ເຮົາຊິກັບໄປເຮັດອາຫານການກິນ. ນ້ອງພອຍນີ້ນອນຫຼັບ. ນ້ອງພອຍເອົາຟືນ ດຶງເລີຍ. ນ້ອງພອຍເອົາຟືນ. ເກັ່ງຫຼາຍນ້ອງພອຍ ສຸມຟືນ. ເອົາໂຕນັ້ນ ເອົາໂຕນ້ອຍໆຫັ້ນ ມາສຸມອີກ. ສຸມເຂົ້າເລີຍ. ພານ້ອງພອຍໄປເກັບຍອດບັກອຶເນາະ. ນ້ອງພອຍບອກໃຫ້ເອົານີ້ ກະປູເນາະ ເມື່ອກີ້ ໄປ ກະປູຢູ່ທ່ານ້ຳ. ໂດຍ ນ້ອງພອຍເກັບຍອດບັກອຶ ເອົາໄປ. ເອົາ ຍັດໃສ່ຖ້ວຍເລີຍ ເລີຍນ້ອງພອຍ. ໂອ້ ເກັບທັງດອກນຳຫັ້ນ ເກັບດອກເຫຼືອງໆຫັ້ນ. ເກັບດອກເຫຼືອງຫັ້ນ ນີ້ ຕົ້ນເຂົ້ານີ້ຢາກບິດຫົວນ້ອງພອຍເລີຍນີ້. ໄປ ກັບ. ອັນນີ້ເຮົາຊິຕົ້ມຖົ່ວດິນກ່ອນພີ່ນ້ອງເນາະ. ຕອນນີ້ກໍລຽບຮ້ອຍ ພານ້ອງພອຍໄປເກັບຍອດບັກອຶເນາະ. ບັດນີ້ເຮົາຊິໄປລ້າງຖ້ວຍບ່ວງ ລ້າງພືດຜັກຂອງເຮົາ. ເອົາໄປ ຄືນ້ອງພອຍຕົວນີ້. ເອົ້າ ອັນນີ້ແມ່ນປາດຸກພີ່ນ້ອງເນາະ ປາດຸກເອົາມາຈາກບ້ານ ມື້ກີ້ນີ້ຍັງເປັນຢູ່ ຍັງເປັນໆ ເຮົາຊິເອົາມາໃສ່ຂີ້ເຖົ້າກ່ອນ ແລ້ວຈຶ່ງໄປທຳຄວາມສະອາດເນາະ. ວິທີກຳຈັດເມືອກປາດຸກນີ້ງ່າຍໆ ໃສ່ຂີ້ເຖົ້ານີ້ອອກກ້ຽງເລີຍພີ່ນ້ອງ. ຕົ້ມຖົ່ວດິນຂອງເຮົາກະໜ້າຈະສຸກແລ້ວພີ່ນ້ອງ ດົນແລ້ວເຮົາຕົ້ມໄວ້. ອັນນີ້ຫຼັງຈາກເຮົາທຳຄວາມສະອາດຮຽບຮ້ອຍ ເຮົາກໍເອົາປາດຸກຂອງເຮົານີ້ມາຫັ່ນເລີຍ. ເອົາຂ່າພີ່ນ້ອງ. ຊອຍຫົວສີໄຄ. ຊອຍຫອມແດງ. ອັນນີ້ແມ່ນຂີງ ຫົວຂີງ ໃສ່ທັງຂີງທັງຂ່າເລີຍພີ່ນ້ອງເນາະ. ພໍລະ ໃສ່ຂ່າ. ເອົາ ມານີ້ ນ້ອງພອຍກຳລັງແກະກະທຽມ ຊິຕຳ. ຢ່າຟ້າວ ຈັກໜ້ອຍຕຳບາດດຽວເລີຍ ຕຳກັບອັນນີ້. ເອົາ ເບິ່ງຊິໃສ່ຫົວສີໄຄເລີຍ ຕຳ. ຕຳຄ່ອຍໆເດີ ມັນຟົ້ງໃສ່ຕາເດ້. ຕອນນີ້ທຸກຢ່າງເຮົາກະຕຽມລຽບຮ້ອຍພີ່ນ້ອງເນາະ. ບາດນີ້ເຮົາຊິເລີ່ມປຸງເລີຍພີ່ນ້ອງເນາະ. ເອົາ ພໍ ນ້ອງພອຍ ຊິມາປຸງບາດນີ້. ໃສ່ຫອມແດງພີ່ນ້ອງເນາະ. ໃສ່ຂ່າ ໃສ່ຂີງ ນີ້ ແລ້ວກະໃສ່ນ້ຳປາພີ່ນ້ອງເນາະ. ໃສ່ນ້ຳປາ ໄດ້ແລ້ວ ປະມານນີ້. ແລ້ວໃສ່ຜົງນົວ. ໃສ່ເກືອພີ່ນ້ອງເນາະ. ເອົາລະ ບາດນີ້ເຮົາຈະມາປະສົມເລີຍ. ເຮົາຊິອົບເອົາພີ່ນ້ອງ ຫຼືວ່າໝົກໝໍ້ພີ່ນ້ອງ. ລຽບຮ້ອຍພີ່ນ້ອງເນາະ ປຸງ. ອັນນີ້ເຮົາຈະປົງເລີຍໝໍ້ອັນນີ້ເນາະ ໝໍ້ຖົ່ວດິນ ໜ້າຈະສຸກແຕ່ດົນແລ້ວ ແຕ່ວ່າເຮົາຍັງບໍ່ທັນປົງ. ເຮົາຊິເອົາອອກຖົ່ວດິນ ແລ້ວກະໃສ່ໂຕນີ້ ໃສ່ໝໍ້ນີ້ເລີຍພີ່ນ້ອງ. ຈະເອົາປາຂອງເຮົານີ້ທີ່ປະສົມລຽບຮ້ອຍລົງໝໍ້ເລີຍພີ່ນ້ອງ. ລຽບຮ້ອຍພີ່ນ້ອງ. ນັ້ນລະ. ຟອ່ອນໆ ພີ່ນ້ອງເນາະ. ໃຫ້ປາຂອງເຮົາມັນສຸກລະອຽດດີ. ຍອດບັກອຶນີ້ແມ່ນເຮົາຊິເອົາມາແກງເນາະ ແກງແບບບໍ່ໄດ້ໃສ່ຫຍັງ ບໍ່ມີເນື້ອມີຊີ້ນ ແກງສົດໆເລີຍ. ຕອນນີ້ກະໃກ້ຊິສຸກແລ້ວນີ້ ເຮົາອົບ ແຕ່ວ່າມັນເປັນນ້ຳແບບນີ້ນະ ຖ້າວ່າເຮົາອັດຜ້າໃສ່ ຖ້າວ່າເຮົາບໍ່ອັດມັນກະບໍ່ເປັນນ້ຳແບບນີ້ນະພີ່ນ້ອງເນາະ. ຊິເອີ້ນອົບເອີ້ນເອາະກະໄດ້ພີ່ນ້ອງເນາະ. ອັນນີ້ເຮົາຈະຕຳໝາກພິກກະທຽມ ຊິແກງຜັກ. ສຸກລຽບຮ້ອຍແລ້ວ ສ່ຳນີ້ນະພີ່ນ້ອງເນາະ. ຕອນນີ້ກະສຸກລຽບຮ້ອຍແລ້ວ ຈະປົງເລີຍ. ຫອມພີ່ນ້ອງ ຫອມໆເລີຍ. ສົດໆ ຫອມໆ ພີ່ນ້ອງ. ອົບປາພີ່ນ້ອງ ຕາມແຕ່ໄດ້ຈຸກ. ອົບປາດຸກພີ່ນ້ອງເນາະ. ລຽບຮ້ອຍພີ່ນ້ອງ ພີ່ນ້ອງເບິ່ງໃກ້ໆເລີຍນີ້. ອົບປາດຸກ. ຫັ່ນໝາກແຕງພີ່ນ້ອງເນາະ ໝາກແຕງອ່ອນໆ ແຕງນ້ອຍໆ. ວັນນີ້ເຮົາຊິໃສ່ຜັກເລີຍພີ່ນ້ອງເນາະ. ແກງສົດໆເລີຍ ຍອດໝາກອຶ. ແກງໃສ່ກັບກະປູ. ຕອນນີ້ກະແກງຜັກຂອງເຮົາກະໜ້າຈະສຸກແລ້ວ. ແກງຜັກສົດພີ່ນ້ອງ. ລອຍມັກບໍ່ແກງຜັກສົດນີ້? ເອົາ ເທໃສ່ເລີຍ ມັນຈຶ່ງສະບາຍພີ່ນ້ອງ. ແກງຜັກສົດພີ່ນ້ອງ ໃສ່ກະປູໂຕດຽວ. ນີ້ ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ແກງຍອດໝາກອຶນະພີ່ນ້ອງ ແກງຜັກສົດໃສ່ກະປູໂຕໜຶ່ງ ແລ້ວກະອົບປາດຸກພີ່ນ້ອງ ອົບ ຫຼືວ່າເອາະບໍ່ເອີ້ນ ແລ້ວກະມີໝາກຖົ່ວຕົ້ມເນາະ ແລ້ວກະມີໝາກແຕງເນາະ ແຕງອ່ອນ ໝາກແຕງທີ່ເຮົາຫັ່ນເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາເດີ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍເອີ້ນລຸງປາມກິນເຂົ້າ. ເອົາ ມາເດີ ມາກິນເຂົ້າທ່ຽງນຳກັນ. າວ ມາເດີພີ່ນ້ອງ ມາກິນເຂົ້າທ່ຽງນຳກັນ. ກິນ ນ້ອງພອຍ. ໂອ້ຍ ຈະຫອກນົກ ນົກ ໄດ້ ຄ່ອຍກິນ ຄ່ອຍກິນ. ເດີນຕະເລີດ ເດີນຕະເລີດ. ນ້ອງພອຍນີ້ເອົາກະປູກ່ອນພີ່ນ້ອງເນາະ. ນີ້ກະປູ ຊ້ອນກະປູ ຊ້ອນກະປູ ຊ້ອນກະປູ. ເບິ່ງກາງມັນເດີ ນ້ອງພອຍ. ປະຢູ່ຫັ້ນ ບໍ່ຖິ້ມ ບໍ່ຖິ້ມ. ນັ້ນລະຈານ. ອົບປາດຸກພີ່ນ້ອງ. ອັນຕາຂຽວ. ຄືໄງ ຄືອາລາວ ອາດາ ອາລາວຕັກແຕ່ມີປາ. ກະດອງ ກະດອງ ຕາໃຈອາລາວ ອາດອງປາກະແຈກເຖິງ. ຕອນນີ້ເຮົາກະນັ່ງກິນຖົ່ວດິນ ຫຼັງຈາກເຮົາກິນຖົ່ວດິນແລ້ວ ຈາກນັ້ນເຮົາກະໄປເກັບສາລີ ອາລາວ. ກະດອງຢູ່ເຊວ ຢູ່ເທນລະລາວ ອາດອງຕັກ ອາດອງແຕ່ມີປາ. ສາລີນີ້ຈົນມັນແຫ້ງ ບໍ່ມີເວລາເອົາພີ່ນ້ອງເນາະ. ອັນນີ້ກະເຮົາເອົາມາເກັບ ເມື່ອໃດວ່າງ ເມື່ອໃດມີເວລາເຮົາກະເກັບມາເອົາ. ລົມພັດວອຍໆ ພີ່ນ້ອງເນາະ. ເກັບໝາກແຕງໜ່ວຍໃຫຍ່ພີ່ນ້ອງເນາະ. ນີ້ ໃຫຍ່ຂະໜາດເນາະ ແຕງ. ຕອນນີ້ກະລຽບຮ້ອຍເນາະ ເຮົາເກັບສາລີນີ້ ເກັບໝາກແຕງນະ ພໍດີເຕັມມາກະພາເລີຍເນາະ. ມີແຕ່ເຮົາຊິກຽມກັບບ້ານເລີຍເນາະ. ມື້ນີ້ແດດອີກພີ່ນ້ອງເນາະ ນີ້ແດດເນາະ. ອັນນີ້ມັນຄັບແລງແລ້ວ ເຮົາຈະມາເອົາສາລີນີ້.